ຈະເລີນສຸກສະບາຍດີ ອອກຕົນຍາດໂຍມ ພຸດທະບໍລິສັດ ຊາວລາວບັນດາເຜົ່າທຸກໆທ່ານ ທີ່ກຳລັງຕິດຕາມຮັບຟັງລາຍການທຳມະເພື່ອຊີວິດຢູ່ຂະນະນີ້. ມື້ນີ້ອາດຕະມາພາບ ພະແຮ່ສະຫວັນ ປັນດິໂຕ ຈະໄດ້ນ້ອມນຳເອົາພະສັດທຳອັນປະເສີດຂອງອົງພະຈອມມຸນີ ສີສັກກະຍະບຸດ ພຸດທະໂຄດົມ ບໍລົມມະໄຕໂລກະນາດ ຜູ້ມີຄວາມອົງອາດດຸດສີຫະ, ຜູ້ມີລາຄະ ໂທສະ ໂມຫະອັນກຳຈັດສິ້ນແລ້ວ, ຜູ້ມີຄວາມຜ່ອງແຜ້ວດ້ວຍຊານວິໂມກສະມາທິ. ມື້ນີ້ອາດຕະມາພາບຈະສະແດງພະສັດທຳມະເທດສະໜາເລື່ອງທຳມະລັດຕະນະ ເຊິ່ງຈະໄດ້ອະທິບາຍຂະຫຍາຍຄວາມໃນສ່ວນຂອງຄຳວ່າທຳມະ. ທຳມະນັ້ນ ອອກຕົນຍາດໂຍມພຸດທະບໍລິສັດ ຫຼາຍໆທ່ານອາດຈະມີຄວາມເຂົ້າອົກເຂົ້າໃຈທີ່ແຕກຕ່າງນານາກັນ, ເຊິ່ງໃນທີ່ນີ້ອາດຕະມາພາບຈະໄດ້ນຳອອກຕົນຍາດໂຍມພຸດທະບໍລິສັດ ໄດ້ໃຫ້ເກີດຄວາມເຂົ້າອົກເຂົ້າໃຈກ່ຽວກັບທຳມະໃນອີກມິຕິໜຶ່ງ. ທຳມະນັ້ນຄືຫຍັງ ພຸດທະບໍລິສັດ? ທຳມະນັ້ນເປັນໜຶ່ງໃນໄຕສະລະນະຄົມ ທີ່ພຸດທະບໍລິສັດເທີດທູນບູຊາ, ຍຶດເປັນທີ່ເພິ່ງຕະຫຼອດຊີວິດຕາມກຳລັງແຫ່ງອິນຊີຂອງໃຜລາວ. ແລະ ພະທຳມະນີ້ ນອກຈາກຊາວພຸດທະບໍລິສັດຈະເຄົາລົບບູຊາແລ້ວ, ແມ້ແຕ່ອົງພະບໍລົມສາສະດາ ຜູ້ເປັນພະທຳມະລາຊາ ຫຼື ທຳມະສາມີ ກໍຄືເປັນເຈົ້າຂອງທຳ. ດັ່ງມີວິເຄາະໃນຄຳພີອະພິທານວັນນະນາວ່າ ອະມະຕັດສະ ທາຕາ ທຳມະສາມີ ຕະຖາຄະໂຕ. ພະພຸດທະເຈົ້າຜູ້ຊົງປະທານອະມະຕະທຳ, ຜູ້ເປັນເຈົ້າຂອງທຳ, ກໍຍັງຊົງໃຫ້ຄວາມເຄົາລົບເທີດທູນບູຊາ, ດັ່ງມີປາກົດໃນປະລະມັດຖະທິປະນີ ອັດຖະກະຖາ ຂຸດທະກະນິກາຍ ຈະລິຍະປິດົກ ຕອນເລີ່ມຕົ້ນຄຳພີວ່າ ພະຈະລິຍາສົມບູນດ້ວຍວິຊາ ແລະ ຈະລະນະ ນຳສັດອອກຈາກໂລກດ້ວຍພະທຳໃດ. ຂ້າພະເຈົ້າໄດ້ແກ່ອາຈານພຸດທະໂຄສາ ຂໍນະມັດສະການພະທຳອັນອຸດົມນັ້ນ ອັນພະສຳມາສຳພຸດທະເຈົ້າຊົງບູຊາແລ້ວ. ສະນັ້ນແທ້ຈິງແລ້ວ ຂອບເຂດຂອງຄຳວ່າທຳມະນັ້ນຢູ່ໃສ ອອກຕົນຍາດໂຍມ? ພະພຸດທະເຈົ້າທັງຫຼາຍຊົງບູຊາທຳມະປະເພດໃດ? ແລະ ທຳມະທີ່ຄຸ້ນຫູກັນວ່າທຳມະຄືທຳມະຊາດນີ້ພໍແລ້ວຫຼືບໍ່ ທີ່ຈະເປັນທີ່ເພິ່ງ, ທີ່ລະນຶກເຖິງ, ທີ່ນອບນ້ອມ, ທີ່ບູຊາຂອງເຮົາທ່ານພຸດທະບໍລິສັດທັງຫຼາຍ? ບັດນີ້ອາດຕະມາພາບຈະໄດ້ອະທິບາຍກ່ຽວກັບທຳມະໂດຍນິຍາມສັບຕາມຄຳພີອະພິທານນະປະທີປິກາ ທີ່ລິຈະນາໃນສະໄໝພຸດທະສະຕະວັດທີ 17 ໂດຍພະໂມກຄັນລານະມະຫາເຖລະ ແຫ່ງວັດມະຫາເຊຕະວັນ ເກາະສິງຫົນ ຫຼື ປະເທດສີລັງກາໃນປັດຈຸບັນ. ເຊິ່ງຄຳພີດັ່ງກ່າວໄດ້ນິຍາມທຳມະສັບໄວ້ 14 ຄວາມໝາຍດ້ວຍກັນ ໃນຄາຖາທີ 784 ດັ່ງມີປາກົດຕໍ່ໄປນີ້. ໜຶ່ງ, ທຳມະຄືສະພາວະທຳ, ຕົວຢ່າງເຊັ່ນ ກຸສະລາທຳມາ, ອະກຸສະລາທຳມາ, ອັບພະຍາກະຕາທຳມາ. ສະພາວະທຳອັນເປັນກຸສົນ, ສະພາວະທຳອັນເປັນອະກຸສົນ, ສະພາວະທຳອັນເປັນອັບພະຍາກະຕະກິດ. ສອງ, ທຳມະຄືປະລິຍັດ, ດັ່ງຕົວຢ່າງເຊັ່ນ ອິທະ ພິກຂະເວ ພິກຂຸ ທຳມັງ ປະລິຍາປຸນາຕິ ສຸດຕັງ ເຄຍຍັງ ເວຍຍາກະລະນັງ ດັ່ງນີ້ເປັນຕົ້ນ. ພິກຂຸໃນທຳວິໄນນີ້ຍ່ອມສຶກສາຮ່ຳຮຽນປະລິຍັດຕິທຳ ຄື ສຸດຕະ, ເຄຍຍະ, ເວຍຍາກະລະນະ, ຄາຖາ, ອຸທານ, ອິຕິວຸດຕະກະ, ຊາດົກ, ອັບໂພທະທຳ ແລະ ເວທັນລະ. ສາມ, ທຳມະຄືປັນຍາ, ດັ່ງຕົວຢ່າງທີ່ປາກົດໃນບາລີວ່າ ສັດຈັງ ທຳໂມ ທິຕິ ຈາໂຄ ທິດຖັງໂສ ອະຕິວັດຕະຕິ. ຜູ້ມີສັດຈະ, ປັນຍາ, ຄວາມພຽນ, ການສະຫຼະ ເໝືອນທ່ານນັ້ນຍ່ອມລ່ວງພົ້ນສັດຕູໄດ້. ຄວາມໝາຍປະການທີສີ່, ທຳມະຄືຄວາມສົມຄວນ, ດັ່ງຕົວຢ່າງເຊັ່ນ ທຳມານຸທຳມະປະຕິປັດຕິ, ປະຕິບັດຕາມສົມຄວນແກ່ທຳ. ຄວາມໝາຍປະການທີຫ້າ, ທຳມະຄືສັດຈະ, ເຊັ່ນ ທິດຖະທຳໂມ, ປັດຕະທຳໂມ, ວິທິຕະທຳໂມ, ເຫັນສັດຈະທຳ, ບັນລຸທຳ, ຮູ້ທຳ, ແຈ່ມແຈ້ງທຳ ດັ່ງນີ້ເປັນຕົ້ນ. ພຸດທະບໍລິສັດທັງຫຼາຍ, ໃນຄວາມໝາຍຄຳວ່າທຳມະປະການທີຫົກນັ້ນ ມີຄວາມໝາຍວ່າປົກກະຕິ, ທຳມະດາ. ດັ່ງຕົວຢ່າງທີ່ ອະທິບາຍຂະຫຍາຍຄວາມໃນສ່ວນຂອງຄຳວ່າທຳມະຄືປົກກະຕິນັ້ນ ມີບາລີທີ່ປາກົດໃນທາງພຸດທະສາສະໜາຢູ່ຫຼາກຫຼາຍ ດັ່ງເຊັ່ນທີ່ວ່າ ສາຕິທຳມານັງ ພິກຂະເວ ສັດຕານັງ ເອວັງ ອິດສາ ອຸປັດສະຕິ. ຄວາມປາດຖະໜາຍ່ອມເກີດຂຶ້ນແກ່ສັດຜູ້ມີຄວາມເກີດເປັນທຳມະດາຢ່າງນີ້. ສ່ວນຄວາມໝາຍປະການທີເຈັດ ທຳມະຄືບຸນ ເຊັ່ນ ທຳໂມ ສຸຈິນໂນ ສຸຂະມາວະຫາຕິ. ບຸນທີ່ບຸກຄົນບຳເພັນດີແລ້ວ ຍ່ອມນຳສຸກມາໃຫ້. ແລະ ຄວາມໝາຍປະການທີແປດ ທຳມະຄືເຍຍຍະທຳຫ້າ ໄດ້ແກ່ ສັງຂານ, ລັກສະນະ, ນິບພານ, ວິການ ແລະ ບັນຍັດ. ດັ່ງຕົວຢ່າງເຊັ່ນ ສັບເພ ທຳມາ ສັບພາກາເລນະ ພຸດທັດສະ ພະຄະວະໂຕ ຍານະມຸເຂ ອາປາທັງ ອາຄັດສັນຕິ. ເຍຍຍະທຳທັງປວງຍ່ອມປາກົດຊັດໃນຍານຂອງພະຜູ້ມີພະພາກເຈົ້າ ໂດຍອາການທຸກຢ່າງ. ແລະ ຄວາມໝາຍປະການທີເກົ້າ ທຳມະຄືຄຸນ ດັ່ງຕົວຢ່າງເຊັ່ນ ສັນນັງ ພຸດທະທຳມານັງ ພຸດທະຄຸນຫົກ. ສ່ວນຄວາມໝາຍປະການທີ 10 ທຳມະຄືຄວາມປະພຶດ. ຄວາມໝາຍປະການທີ 11 ທຳມະຄືສະມາທິ ຕົວຢ່າງເຊັ່ນ ເອວັງ ທຳມາ ເຕ ພະຄະວະໂຕ ອະເຫສຸງ. ພະຜູ້ມີພະພາກເຫຼົ່ານັ້ນຊົງມີສະມາທິທຳເຊັ່ນນີ້. ຄວາມໝາຍປະການທີ 12 ທຳມະຄືຄວາມບໍ່ແມ່ນສັດ ດັ່ງຕົວຢ່າງເຊັ່ນ ທຳເມສຸ ທຳມານຸປັດສີ ວິຫະລະຕິ ມີປົກກະຕິເຫັນທຳໃນທຳຢູ່. ແລະ ຄວາມໝາຍປະການທີ 13 ທຳມະຄືອາບັດ ດັ່ງຕົວຢ່າງເຊັ່ນ ຈັດຕາໂລ ປະລາຊິກາ ທຳມາ ອາບັດປາລາຊິກສີ່. ສ່ວນໃນຄວາມໝາຍຂອງຄຳວ່າທຳມະປະການທີ 14 ນັ້ນ ໃນຄຳພີອະພິທານວັນນະນາ ໝາຍຄວາມວ່າເຫດ ດັ່ງຕົວຢ່າງເຊັ່ນ ເຫຕຸມຫິ ຍານັງ ທຳມະປະຕິສຳພິທາ ຄວາມຮູ້ແຕກສານໃນເຫດຊື່ວ່າທຳມະປະຕິສຳພິທາ. ພຸດທະບໍລິສັດທັງຫຼາຍ, ດັ່ງທີ່ທ່ານທັງຫຼາຍໄດ້ຮັບຟັງໄປນັ້ນ, ນີ້ກໍເປັນນິຍາມສັບຄຳວ່າທຳມະ 14 ປະການດ້ວຍກັນ, ດັ່ງທີ່ມີປາກົດໃນຄຳພີອະພິທານນັບພິທີປິກາ. ສະນັ້ນ, ໃນສ່ວນຕໍ່ໄປ, ທຳມະທີ່ປາກົດໃນອັດຖະກະຖາພະສຸດຕັນຕະປິດົກ ໄດ້ໃຫ້ຄວາມໝາຍຄຳວ່າທຳມະນັ້ນຄືຫຍັງ ອອກຕົນຍາດໂຍມ? ທຳມະສັບທີ່ຢິບຍົກມາຈາກຄຳພີອະພິທານນັ້ນ ມີປາກົດຢູ່ທົ່ວໄປຕາມຄຳພີພະໄຕປິດົກ ແລະ ອັດຖະກະຖາ ເຊັ່ນໃນຄຳພີສັດທຳມະປະກາສິນີ ອັດຖະກະຖາຂຸດທະກະນິກາຍ ປະຕິສຳພິທາມັກ ຕອນວ່າດ້ວຍທຳມະທິຕິຍານ ໄດ້ນິຍາມຄຳວ່າທຳມະໄວ້ໃນຄວາມໝາຍວ່າ ສະພາວະ, ປັນຍາ, ບຸນ, ບັນຍັດ, ອາບັດ, ປະລິຍັດ, ນິດສັດຕະຕາ, ວິການ, ຄຸນ, ປັດໄຈ, ປັດຈະຍຸບບັນ ເປັນຕົ້ນ. ວ່າໂດຍສັງເຂບແລ້ວ, ທຳມະສັບທີ່ປາກົດໃນຄຳເລີ່ມຕົ້ນຂອງຄຳພີສັດທຳມະປະກາສິນີ ອັດຖະກະຖາຂຸດທະກະນິກາຍ ປະຕິສຳພິທາມັກ ໄດ້ໃຫ້ຄວາມໝາຍທຳມະໂດຍຫຍໍ້ວ່າໄດ້ແກ່ປັດໄຈ, ເພາະປັດໄຈນັ້ນຍ່ອມປຸງແຕ່ງ ຄືຍ່ອມໃຫ້ເປັນໄປ, ກ່າວຄືຍ່ອມໃຫ້ເຖິງເຊິ່ງຜົນນັ້ນໆ ຈຶ່ງຮຽກວ່າທຳມະ. ແຕ່ເມື່ອວ່າໂດຍປະເພດແລ້ວ, ທຳມະຫ້າປະການເຫຼົ່ານີ້ຄື ເຫດໃຫ້ເກີດຜົນຢ່າງໃດຢ່າງໜຶ່ງ, ອະລິຍະມັກໜຶ່ງ, ພະບາລີອັນພະຜູ້ມີພະພາກເຈົ້າຕັດແລ້ວໜຶ່ງ, ກຸສົນໜຶ່ງ, ອະກຸສົນໜຶ່ງ. ສະນັ້ນ ບັນດິດເພິ່ງຊາບວ່າທຳມະໂດຍປະເພດດັ່ງນີ້. ອອກຕົນຍາດໂຍມພຸດທະບໍລິສັດຊາວລາວບັນດາເຜົ່າ ທີ່ກຳລັງຕິດຕາມຮັບຟັງລາຍການທຳມະເພື່ອຊີວິດຢູ່ຂະນະນີ້ ກໍໄດ້ຮູ້ໃນສ່ວນຂອງນິຍາມສັບຄຳວ່າທຳມະ ຕາມຄຳພີອະພິທານນັບພິທີປິກາ ແລະ ຕາມໃນອັດຖະກະຖາພະສຸດຕັນຕະປິດົກແລ້ວ. ບັດນີ້ອາດຕະມາພາບຈະໄດ້ນຳພາສັດທາສາທຸຊົນພຸດທະບໍລິສັດ ໄດ້ຮູ້ຄວາມໝາຍກ່ຽວກັບຄຳວ່າທຳມະທີ່ປາກົດໃນອັດຖະກະຖາວິໄນປິດົກ. ສ່ວນໃນຄຳພີສະມັນຕະປະສາທິກາ ອັດຖະກະຖາພະວິໄນມະຫາວິພັງ ຕອນວ່າດ້ວຍເວລັນສະກັນດະວັນນະນາ ໄດ້ອະທິບາຍຄຳວ່າທຳມະ ແລະ ພະສົງໄວ້ ເຊິ່ງໜ້າສຶກສາຢ່າງຍິ່ງ. ແຕ່ໃນທີ່ນີ້ອາດຕະມາພາບຈະອະທິບາຍສະເພາະພະທຳ. ສະພາບທີ່ຊື່ວ່າທຳມະ ເພາະຄວາມໝາຍວ່າຊົງໄວ້ເຊິ່ງບຸກຄົນຜູ້ໃດບັນລຸມັກ, ຜູ້ກະທຳໃຫ້ແຈ້ງນິໂລດແລ້ວ ແລະ ຜູ້ປະຕິບັດຢູ່ຕາມຄຳພ່ຳສອນ, ບໍ່ໄດ້ຕົກໄປໃນອະບາຍ. ທຳນັ້ນໂດຍຄວາມໝາຍໄດ້ແກ່ອະລິຍະມັກ ແລະ ນິບພານ. ດັ່ງພຸດທະດຳລັດທີ່ຕັດໄວ້ວ່າ, ພິກຂຸທັງຫຼາຍ, ທຳທັງຫຼາຍທີ່ປັດໄຈປຸງແຕ່ງໄດ້ມີປະມານພຽງໃດ? ອະລິຍະມັກມີອົງແປດ ເຮົາກ່າວວ່າປະເສີດກວ່າທຳເຫຼົ່ານັ້ນ. ທຳນັ້ນໄດ້ແກ່ອະລິຍະມັກ ແລະ ນິບພານຢ່າງດຽວກໍບໍ່ແມ່ນ. ເຖິງແມ້ປະລິຍັດຕິທຳກັບອະລິຍະຜົນກໍຊື່ວ່າທຳ, ດັ່ງມີພຸດທະດຳລັດທີ່ຕັດວ່າ, ທ່ານຈົ່ງເຂົ້າເຖິງພະທຳ ອັນເປັນທຳຄາຍຄວາມກຳໜັດ, ອັນເປັນທຳບໍ່ຫວັ່ນໄຫວ, ບໍ່ມີຄວາມເສົ້າໂສກ, ອັນປັດໄຈປຸງແຕ່ງບໍ່ໄດ້, ບໍ່ປະຕິກູນ, ເປັນທຳໄພເລາະຄ່ອງແຄ້ວ, ອັນເຮົາຕະຖາຄົດຈຳແນກດີແລ້ວ ເພື່ອເປັນທີ່ເພິ່ງເຖີດ. ໃນຄວາມໝາຍທັງໝົດທັງມວນທີ່ອາດຕະມາພາບໄດ້ຫຍິບຍົກເອົາທຳມະມາອະທິບາຍໃຫ້ອອກຕົນຍາດໂຍມພຸດທະບໍລິສັດຮັບຮູ້ຮັບຊາບ ກໍເພື່ອໃຫ້ຈະໄດ້ເກີດຄວາມເຂົ້າອົກເຂົ້າໃຈທີ່ຖືກຕ້ອງ. ຄຳວ່າທຳມະນັ້ນແທ້ຈິງແລ້ວໝາຍເຖິງແນວໃດ? ແທ້ຈິງແລ້ວຄືຫຍັງ? ເຊິ່ງໃນນິຍາມສັບຕາມຄຳພີອະພິທານະປະທີປິກາຄາຖາ ທີ່ລິຈະນາໃນສະໄໝພຸດທະສະຕະວັດທີ 17 ກໍມີຢູ່ 14 ປະການດ້ວຍກັນ ທີ່ອາດຕະມາໄດ້ຫຍິບຍົກມາໃຫ້ພຸດທະບໍລິສັດໄດ້ຮັບຟັງ ເພື່ອໃຫ້ເກີດຄວາມເຂົ້າອົກເຂົ້າໃຈ ອັນຈະເປັນເຄື່ອງປະເທືອງສະຕິປັນຍາ. ຕາມຄຳພີອັດຖະກະຖາພະສຸດຕັນຕະປິດົກ ກໍໄດ້ອະທິບາຍຄວາມໝາຍຂອງຄຳວ່າທຳມະນັ້ນຢູ່ຫຼາກຫຼາຍປະການດ້ວຍກັນ, ເຊິ່ງອາດຕະມາພາບກໍໄດ້ຫຍິບຍົກອັດຖາທິບາຍຕາມໃນຄຳພີຂອງສັດທຳມະປະກາສິນີ ອັດຖະກະຖາຂຸດທະກະນິກາຍ ປະຕິສຳພິທາມັກ. ເຊິ່ງພຸດທະບໍລິສັດກໍໄດ້ຮູ້ແລ້ວວ່າທຳມະນັ້ນຄືແນວໃດ, ໝາຍເຖິງຫຍັງ ຕາມໃນຂອງພະສຸດຕັນຕະປິດົກ. ສ່ວນຕາມໃນຂອງພະວິໄນປິດົກ ຫຼືວ່າອັດຖະກະຖາພະວິໄນ ໃນສ່ວນຂອງສະມັນຕະປະສາທິກາ ອາດຕະມາພາບກໍໄດ້ອະທິບາຍຫຍິບຍົກເອົານຳສະເໜີໃຫ້ພຸດທະບໍລິສັດໄດ້ຮັບຮູ້ຮັບຟັງກ່ຽວກັບຄຳວ່າທຳມະເປັນທີ່ຮຽບຮ້ອຍແລ້ວ. ສະຫຼຸບແລ້ວ ທຳມະທີ່ຄຸ້ນຫູກັນວ່າ ທຳມະຄືທຳມະຊາດນັ້ນ ຍັງບໍ່ຈັດວ່າເປັນທີ່ເພິ່ງທີ່ເຮົາຈະນອບນ້ອມ ຈະຍຶດໜ່ຽວເອົາເປັນສາລະນະຕະຫຼອດຊີວິດໄດ້. ເພາະຫຍັງ? ເພາະຊາດຄືການເກີດ, ຊະລາຄືຄວາມແກ່, ມໍລະນະຄືຄວາມຕາຍ ເປັນຕົ້ນເຫຼົ່ານີ້ກໍໄດ້ຊື່ວ່າທຳມະ. ສະນັ້ນ ການເກີດ, ຄວາມແກ່ ແລະ ຄວາມຕາຍນັ້ນ ເຮົາຈະນອບນ້ອມ ຈະບູຊານັ້ນເປັນໄປບໍ່ໄດ້ເລີຍ. ທຳມະໃນກາມາວະຈອນ ເປັນຕົ້ນກໍໄດ້ຊື່ວ່າທຳມະ. ສິ່ງເຫຼົ່ານີ້ລ້ວນເປັນໄປຕາມທຳມະຊາດ, ສິ່ງເຫຼົ່ານີ້ລ້ວນເປັນໄປຕາມທຳມະຊາດທັງນັ້ນ. ສະນັ້ນ ທຳມະທີ່ເຮົາຈະນອບນ້ອມຍຶດໜ່ຽວເປັນທີ່ເພິ່ງນັ້ນ ຄືທຳມະຊະນິດທີ່ພະຜູ້ມີພະພາກເຈົ້າກໍຊົງໃຫ້ຄວາມເຄົາລົບບູຊາ ໄດ້ແກ່ປະລິຍັດ, ວິຊາ ຄືປັນຍາ, ຈະລະນະ, ສິນ ແລະ ສະມາທິ ເປັນຕົ້ນ, ອະລິຍະມັກ, ອະລິຍະຜົນ ແລະ ນິບພານ. ເມື່ອວິນຍູຊົນຮູ້ຈັກທຳມະອັນປະເສີດເຊັ່ນນີ້ແລ້ວ, ກໍຂໍໃຫ້ນ້ອມໃຈເຂົ້າມາສຶກສາ, ຕາມລະນຶກເຖິງທຳມະນັ້ນໃຫ້ເນືອງໆ, ເພາະທຳມະທີ່ພະຜູ້ມີພະພາກເຈົ້າຊົງສະແດງໄວ້ດີແລ້ວ, ອັນມີຄວາມງາມໃນເບື້ອງຕົ້ນ, ງາມໃນທ່າມກາງ ແລະ ງາມໃນທີ່ສຸດ, ສົມບູນພ້ອມດ້ວຍອັດຖະ ແລະ ພະຍັນຊະນະ, ຈະຊ່ວຍອະພິບານຮັກສາຜູ້ຕາມລະນຶກເຖິງທຳມະນັ້ນເນືອງໆ ຢ່າງນີ້ວ່າ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕະໂພ ວິນຍູຫິ. ແປຄວາມວ່າ ພະທຳອັນພະຜູ້ມີພະພາກເຈົ້າຕັດໄວ້ດີແລ້ວ, ເພິ່ງເຫັນໄດ້ດ້ວຍຕົນເອງ, ບໍ່ປະກອບດ້ວຍການເພິ່ງຮຽກໃຫ້ມາຊົມ, ຄວນນ້ອມເຂົ້າມາໃນຕົນ, ອັນວິນຍູຊົນທັງຫຼາຍໄດ້ຮູ້ສະເພາະຕົນ. ໃນຄຳອະທິບາຍກ່ຽວກັບທຳມະຄຸນນີ້, ພຸດທະບໍລິສັດຜູ້ທີ່ມີຄວາມສົນໃຈຄວນຫາອ່ານລາຍລະອຽດຈາກຄຳພີວິສຸດທິມັກ ແລະ ປະລະມັດທະມັນສຸສາ ໃນຄາຖາວ່າດ້ວຍທຳມານຸສະຕິ. ບຸກຄົນຜູ້ທີ່ທຳການນອບນ້ອມຕໍ່ພະທຳນັ້ນ ຍ່ອມຈະໃຫ້ປະສົບແຕ່ຄວາມຈະເລີນຝ່າຍດຽວ. ທຳມະທີ່ຄວນນອບນ້ອມບູຊານັ້ນ ເປັນລັດຕະນະອັນປະເສີດ, ມີຄຸນຄ່າ, ມີອານິສົງຫາປະມານບໍ່ໄດ້. ດັ່ງຄາຖາໃນຄຳພີສຸໂພທະລັງການມັນສະລີ ໜ້າ 209 ກ່າວວ່າ ຈິດຕີກະຕັງ ມະຫັກຄັນຈະ ອະຕຸລັງ ທຸລະພະທັດສະນັງ ອະໂນມະສັດຕະປະລິໂພຄັງ ລະຕະນັງ ເຕນະວຸດຈະຕິ. ທຳທີ່ບຸກຄົນເພິ່ງກະທຳຄວາມເຄົາລົບມີຄ່າຫຼາຍ, ບໍ່ມີສິ່ງໃດປຽບເຫັນໄດ້ຍາກ, ເປັນເຄື່ອງບໍລິໂພກຂອງຊົນຜູ້ປະເສີດ, ດ້ວຍເຫດນັ້ນຈຶ່ງຮຽກວ່າລັດຕະນະ. ແລະ ໃນຄຳພີວິສຸດທິມັກຂອງພະພຸດທະໂຄສະມະຫາເຖລາຈານ ໄດ້ພັນລະນາອານິສົງທຳມານຸດສະຕິໄວ້ວ່າ, ກໍແລ ພິກຂຸຜູ້ປະກອບເນືອງໆເຊິ່ງທຳມານຸດສະຕິນີ້ ຍ່ອມເປັນຜູ້ຊື່ວ່າມີຄວາມເຄົາລົບ, ມີຄວາມຢຳເກງໃນພະສາສະດາ ດ້ວຍການເຫັນພະທຳມະຄຸນຢ່າງນີ້ວ່າ, ໃນການອັນເປັນອະດີດ ເຮົາຍ່ອມບໍ່ພິຈາລະນາເຫັນສາສະດາຜູ້ສະແດງທຳອັນຄວນນ້ອມເຂົ້າມາໃນໃຈຢ່າງນີ້, ຜູ້ປະກອບດ້ວຍອົງຄຸນແມ້ນີ້ເລີຍ. ເຖິງໃນປັດຈຸບັນນີ້, ນອກຈາກພະຜູ້ມີພະພາກເຈົ້າພະອົງນັ້ນ, ເຮົາກໍບໍ່ພິຈາລະນາເຫັນດັ່ງນີ້ເປັນຕົ້ນ, ເປັນຜູ້ກະທຳຄວາມເຄົາລົບ, ທຳຄວາມອ່ອນນ້ອມຢ່າງໜັກໃນພະທຳ, ຍ່ອມບັນລຸຄວາມໄພບູນແຫ່ງສັດທາເປັນຕົ້ນ, ເປັນຜູ້ຍິ່ງໄປດ້ວຍປີຕິ ແລະ ຄວາມປາໂມດ, ເປັນຜູ້ທົນຕໍ່ຄວາມຢ້ານກົວ ແລະ ຄວາມຕົກໃຈ, ເປັນຜູ້ສາມາດອົດກັ້ນຕໍ່ທຸກຂະເວທະນາ, ຍ່ອມໄດ້ຄວາມໝັ້ນໃຈວ່າໄດ້ຢູ່ຮ່ວມກັບພະສັດທຳ. ແລະ ເຖິງແມ່ນວ່າຮ່າງກາຍຂອງບຸກຄົນຜູ້ທີ່ພະທຳມານຸດສະຕິຄອບຄອງຢູ່ແລ້ວ, ຍ່ອມເປັນຮ່າງກາຍທີ່ຄວນແກ່ການບູຊາ ເໝືອນດັ່ງເຮືອນພະເຈດີ, ຈິດຍ່ອມນ້ອມໄປເພື່ອບັນລຸທຳອັນຍອດຢ້ຽມ. ອັນໜຶ່ງ, ເມື່ອວັດຖຸທີ່ຈະເພິ່ງລ່ວງລະເມີດປະຈວບເຂົ້າ, ຫິລິ ແລະ ໂອດຕັບປະຍ່ອມປາກົດແກ່ພິກຂຸຜູ້ທີ່ມີພະສັດທຳຄອບງຳແລ້ວ, ຜູ້ພິຈາລະນາເຫັນຄວາມເປັນພະທຳດີຂອງພະທຳ. ຖ້າຫາກຍັງບໍ່ແທງຕະຫຼອດ ຫຼືວ່າບັນລຸທຳອັນສູງສຸດຍິ່ງໆຂຶ້ນໄປແລ້ວ, ເຂົາຜູ້ນັ້ນຍ່ອມເປັນຜູ້ທີ່ມີສຸຄະຕິເປັນທີ່ໄປໃນເບື້ອງໜ້າ. ສັດທາສາທຸຊົນທັງຫຼາຍ, ເມື່ອຮູ້ປະໂຫຍດ, ຮູ້ອານິສົງ, ຮູ້ຄຸນຄ່າຂອງພະສັດທຳອັນຫາປະມານບໍ່ໄດ້ແລ້ວ, ກໍຂໍໃຫ້ພຸດທະບໍລິສັດຈົ່ງນ້ອມຈິດນ້ອມໃຈເຂົ້າມາສຶກສາ, ເຂົ້າມາຄົ້ນຄວ້າຮ່ຳຮຽນກ່ຽວກັບພະສັດທຳ. ໃນສ່ວນຂອງພະສັດທຳ ຫຼືວ່າທຳມະນັ້ນ, ໃນທາງພຸດທະສາສະໜາແບ່ງອອກເປັນສາມປິດົກດ້ວຍກັນ, ເອີ້ນວ່າພະໄຕປິດົກ ແປວ່າຕະກ້າ ຫຼືວ່າຄຳພີ ເປັນເຄື່ອງບັນຈຸພະສັດທຳຄຳສັ່ງສອນຂອງອົງພະຊິນນະວອນສຳມາສຳພຸດທະເຈົ້າ. ໃນສ່ວນຂອງປິດົກນັ້ນມີຢູ່ສາມປະການດ້ວຍກັນ, ອອກຕົນຍາດໂຍມພຸດທະບໍລິສັດ. ປະການທີໜຶ່ງ, ໃນສ່ວນຂອງພະວິໄນປິດົກ ມີທັງໝົດ 21,000 ພະທຳມະຂັນ. ໃນສ່ວນຂອງພະສຸດຕັນຕະປິດົກ ມີ 21,000 ພະທຳມະຂັນເຊັ່ນດຽວກັນ. ແຕ່ໃນສ່ວນຂອງອະພິທຳມະປິດົກນັ້ນມີ 42,000 ພະທຳມະຂັນ. ລວມພະໄຕປິດົກ ຫຼືວ່າພະສັດທຳຄຳສັ່ງສອນຂອງອົງພະຊິນນະວອນສຳມາສຳພຸດທະເຈົ້າທັງໝົດແລ້ວ ຈັດເປັນທຳມະຂັນນັ້ນມີ 84,000 ພະທຳມະຂັນ. ລວມຄວາມພະທຳມະຂັນທັງ 84,000 ພະທຳມະຂັນນັ້ນ ລວມເປັນເອີ້ນວ່ານະວັງຄະສັດຖຸສາດ ກໍຄືຄຳສອນມີອົງເກົ້າປະການ, ອອກຕົນຍາດໂຍມພຸດທະບໍລິສັດ. ທີ່ອາດຕະມາພາບໄດ້ຫຍິບຍົກໃຫ້ອອກຕົນຍາດໂຍມເກີດຄວາມເຂົ້າອົກເຂົ້າໃຈກ່ຽວກັບທຳມະນັ້ນ ໂດຍມີຈຸດປະສົງເພື່ອໃຫ້ເຮົາມີຄວາມເຂົ້າໃຈກ່ຽວກັບພະທຳມະຄຸນ ແລະ ໃຫ້ເຮົານ້ອມຈິດເຂົ້າມາສຶກສາ, ນ້ອມໃຈເຂົ້າມາປະພຶດປະຕິບັດ, ພາກພຽນພາວະນາ ຕາມແນວທາງທີ່ອົງພະສຳມາສຳພຸດທະເຈົ້າສະແດງໄວ້ດີແລ້ວ. ພະສັດທຳຂອງພະຈອມມຸນີສີສັກກະຍະບຸດພຸດທະໂຄດົມນັ້ນ, ພະອົງຊົງສະແດງທຳ, ບໍ່ມີສະຖານທີ່ແຫ່ງໃດທີ່ຈະມີຄວາມຂັດແຍ່ງ, ບໍ່ມີທຳມະປະເພດໃດທີ່ອົງພະຜູ້ມີພະພາກເຈົ້າສະແດງແລ້ວຈະຂັດກັນ, ຈະເປັນທຳທີ່ບໍ່ສອດຄ່ອງກັນ, ບໍ່ມີເລີຍ. ພະສັດທຳທີ່ອົງພະຜູ້ມີພະພາກເຈົ້າຊົງສະແດງນັ້ນ ລ້ວນແລ້ວແຕ່ເປັນພະທຳທີ່ມີຄວາມງາມໃນເບື້ອງຕົ້ນ, ມີຄວາມງາມໃນທ່າມກາງ ແລະ ມີຄວາມງາມໃນທີ່ສຸດ. ຊົງປະກອບໄປດ້ວຍອັດຖະ ແລະ ພະຍັນຊະນະ, ມີເນື້ອຄວາມອັນອຸດົມດີ, ມີແກ່ນສານ, ມີສາລະ. ບຸກຄົນຜູ້ທີ່ນ້ອມຈິດງ່ຽງໂສຕະປະສາດສະດັບຮັບຟັງພະສັດທຳ ຍ່ອມຈະເປັນໄປເພື່ອການຕັດສະຮູ້ເຍຍຍະທຳ ຕາມທີ່ອົງພະບໍລົມມະຄູຂອງເຮົາທ່ານທັງຫຼາຍໄດ້ຕັດສະຮູ້ແລ້ວ. ຄັນຖ້າວ່າອົງສົມເດັດພະຜູ້ມີພະພາກເຈົ້າບໍ່ຊົງເປັນຜູ້ທີ່ປະກອບໄປດ້ວຍພະມະຫາກະລຸນາເສຍແລ້ວ, ເຮົາພຸດທະບໍລິສັດທີ່ເກີດໃໝ່ໃຫຍ່ລຸນ ກໍຈະບໍ່ມີໂອກາດໄດ້ສະດັບຮັບຟັງ ພະສັດທຳອັນປະເສີດ ທີ່ເຮົາທ່ານທັງຫຼາຍໄດ້ປະຈັກແຈ້ງ ໄດ້ຮູ້ໃນເລື່ອງສິນ, ຮູ້ໃນເລື່ອງສະມາທິ, ຮູ້ໃນເລື່ອງປັນຍາເປັນຕົ້ນ, ຕະຫຼອດຈົນຮູ້ໃນເລື່ອງການເຮັດບຸນໃຫ້ທານຕ່າງໆນານາ, ກໍເນື່ອງມາຈາກວ່າໄດ້ຮັບຟັງຄຳແນະນຳຈາກອົງພະບໍລົມສາສະດາທີ່ໄດ້ຕັດໄວ້ເປັນອົງທຳອິດ. ພຸດທະບໍລິສັດ ສັດທາສາທຸຊົນທັງຫຼາຍ, ທຳມະທີ່ອາດຕະມາພາບຢິບຍົກມານັ້ນ ໂດຍສະຫຼຸບແລ້ວກໍຄື ທຳມະຕ້ອງເປັນທຳມະຊະນິດທີ່ອົງສົມເດັດພະບໍລົມຄູ ຜູ້ທີ່ເປັນນາຍົກຂອງໂລກ ນັ້ນກໍຄືພະສຳມາສຳພຸດທະເຈົ້າ ກໍຍັງຊົງໃຫ້ຄວາມເຄົາລົບ, ໃຫ້ຄວາມນອບນ້ອມ, ໃຫ້ຄວາມບູຊາ. ທຳມະໃນຄວາມໝາຍທີ່ວ່າທຳມະຄືທຳມະຊາດນັ້ນ ຍັງເປັນຄວາມໝາຍທີ່ຍັງຄອບຄຸມບໍ່ໝົດເທື່ອ. ທຳມະທີ່ແປວ່າທຳມະຊາດນັ້ນ ກໍເປັນສ່ວນໜຶ່ງຂອງທຳມະ. ເພາະຫຍັງ? ເພາະການເກີດກໍນັບວ່າເປັນທຳມະຊາດ. ເກີດມາແລ້ວຕ້ອງມີແກ່, ເກີດມາແລ້ວຕ້ອງມີເຈັບ, ເກີດມາແລ້ວຕ້ອງມີພັດພາກຈາກກັນໄປເປັນທຳມະດາ. ສິ່ງເຫຼົ່ານີ້ລ້ວນແລ້ວແຕ່ຈັດເປັນທຳມະຊາດທັງນັ້ນ. ອັນນີ້ກໍເປັນຄວາມໝາຍຂອງທຳມະປະການໜຶ່ງ. ອອກຕົນຍາດໂຍມພຸດທະບໍລິສັດ ຊາວລາວບັນດາເຜົ່າ ທີ່ກຳລັງໃຫ້ກຽດຕິດຕາມຮັບຟັງລາຍການທຳມະເພື່ອຊີວິດຢູ່ຂະນະນີ້, ເມື່ອຮູ້ອານິສົງ, ຮູ້ຄວາມໝາຍ, ຮູ້ປະໂຫຍດ, ຮູ້ສາລະ, ຮູ້ແກ່ນສານຂອງທຳມະແລ້ວ, ຂໍໃຫ້ພຸດທະບໍລິສັດຈົ່ງນ້ອມຈິດນ້ອມໃຈ ໃຝ່ສຶກສາ, ສະແຫວງຫາຄວາມຮູ້, ພັດທະນາສິນ, ພັດທະນາສະມາທິ, ພັດທະນາປັນຍາໃຫ້ຍິ່ງໆຂຶ້ນໄປ. ສຸດທ້າຍນີ້ ອາດຕະມາພາບ ພະແຮສະຫວັນ ປັນດິໂຕ ດຳເນີນລາຍການທຳມະເພື່ອຊີວິດມາຮອດເວລານີ້, ເວລາກໍໝົດ, ໝົດເວລາລົງແລ້ວ. ອາດຕະມາພາບຂໍອ້າງເອົາຄຸນພະລັດຕະນະໄຕ ມາດົນບັນດານໃຫ້ພຸດທະບໍລິສັດ ຜູ້ທີ່ມີຈິດເປັນບຸນເປັນກຸສົນ ໃຫ້ເປັນຜູ້ທີ່ມີປັນຍາເໝືອນດັ່ງພະສາລີບຸດ, ຂໍໃຫ້ມີຮ່າງກາຍຜຸດຜ່ອງເໝືອນດັ່ງພະມະຫາກິດຈາຍະນະ, ຂໍໃຫ້ມີໂພຄະສົມບັດດຸດດັ່ງພະສີວະລີ, ຂໍໃຫ້ມີບຸດຕີບຸດຕາເໝືອນດັ່ງນາງວິສາຂາ. ແມ່ນວ່າສັດທາສາທຸຊົນພຸດທະບໍລິສັດ ຈະປາດຖະໜາເອົາມະນຸດສົມບັດ, ສະຫວັນສົມບັດ ແລະ ພະນິບພານສົມບັດ ອັນເປັນໄປໂດຍຊອບ, ປະກອບໄປໂດຍທຳ, ຂໍໃຫ້ຄຳປາດຖະໜານັ້ນຈົ່ງສຳເລັດສິດທິຜົນ. ອາດຕະມາພາບຂໍອຳລາທ່ານຜູ້ຟັງໄປກ່ອນດ້ວຍພຸດທະພາສິດທີ່ວ່າ ຕັດສະມາ ຫະເວ ອັບປະມາທັງ ກະຍິລາທະ ສຸເມທະໂສ ເອວັງ ມະຫານຸພາວາຍະ ທຳມານຸສະຕິຍາ ສະທາຕິ. ເພາະສະນັ້ນ ຜູ້ມີປັນຍາເພິ່ງກະທຳຄວາມບໍ່ປະໝາດໃນທຳມານຸສະຕິ ອັນມີອານຸພາບຫຼາຍຍິ່ງຢ່າງນີ້ໃນການທຸກເມື່ອເທີດ. ຂໍຈະເລີນພອນ.